ເນາະ ໃຫ້ມັນກ້ຽງວ່າຊັ້ນຊະ ພີ່ນ້ອງເອີຍ. ອັນນີ້ກໍເປັນໝ່ອງລາວຕາກຜ້າລາວ ທາງນີ້ພີ່ນ້ອງເອີຍເນາະ. ຈັກຊິເໝາະບໍ່ເໝາະກະຈັ່ງວ່າກັນອີກ ອັນນີ້ພີ່ນ້ອງ. ໃສ່ຫ້ອງນ້ຳເບິ່ງພີ່ນ້ອງເອີຍເນາະ ຈຶ່ກຈັກ. ໂອ້ ຍັງບໍ່ທັນມີຖັງນົງຖັງນ້ຳເນາະ. ໂດຍ. ເຈົ້າອາບນ້ຳນີ້ມັນໄຫຼຄັກຢູ່ບໍ່ນ້ອງນີ້? ໄຫຼ. ນ້ຳບໍ່ໄດ້ອັ່ງບໍ່? ຮະ? ເຮັດຕຽງເອງບໍ່ນີ້? ໂດຍ. ໂອ້ໂທ້ ອໍ ອັນເພິ່ນເອົາເສດໄມ້ເກົ່າໂຕເຮືອນເຈົ້າພຸ້ນບໍ່ມາເຮັດນີ້? ໂດຍ. ອໍ ອັນນີ້ເພິ່ນເຮັດເອງພີ່ນ້ອງເອີຍເນາະ ທາງຕະໂລະ. ສະບາຍ ນັ່ງກິນເຂົ້າ. ນັ່ງນອນຫຼິ້ນຢູ່ຕະລຸ່ມຕະລ່າງກາງເວັນເນາະ. ໂດຍ. ໂອ້ ກະນີ້ນ້ອງເພິ່ນເຮັດເອງພີ່ນ້ອງເອີຍເນາະ ກະຖືວ່າກະໃຊ້ໄດ້ຢູ່ເນາະ ງາມວ່າຊັ້ນຊະ. ໃສ ໂອ້ ພີ່ນ້ອງເອີຍ ຕັດພາບມາທາງຫຼັງບ້ານເພິ່ນ ເພິ່ນເອົາອັນນີ້ເຮັດ ຖົມຮຽບຮ້ອຍເນາະ. ໂດຍ. ຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ບໍ່ເຄີຍກິນປີ້ງໄກ່ເຊໂນຈັກເທື່ອ. ນີ້ພີ່ນ້ອງເອີຍເນາະ ວ່າຈັນຈັດມາໃຫ້ ອັນນີ້ເອົາໄປໃຫ້ເອື້ອຍປັນເຈົ້າເດີ. ໂດຍ. ເອົາ ພີ່ນ້ອງເອີຍ ປີ້ງໄກ່ໂຕໜຶ່ງເນາະ. ໂອ້ ໂຕລະແສນປາຍພຸ້ນເດ້ນີ້ພີ່ນ້ອງເອີຍ ໂຕ 130,000 140,000 ພຸ້ນເດ້ເນາະ. ໂດຍ. ອັນນີ້ຂອງເຈົ້າໂຕນີ້ເນາະ ສູ່ເລືອກເອົາໂຕໃດກໍໄດ້ ສ່ຳກັນນັ້ນແຫຼະເນາະ. ໂດຍ. ເອົາ ເນາະ ພີ່ນ້ອງເນາະ ຕອນນີ້ທາງບ່າວຈັນກະໄດ້ເດີນທາງເນາະ ຂຶ້ນມາຮອດຈອດເຖິງແລ້ວພີ່ນ້ອງເອີຍເນາະ ບ້ານຂອງນ້ອງບົວບານ ແລະກະນ້ອງຕະໂລະ ພີ່ນ້ອງເນາະ. ໂອ້ຍ ເນາະ ມາຮອດແຕ່ວຽງແຕ່ເວັນມື້ນີ້ພີ່ນ້ອງເອີຍເນາະ. ທາງບ່າວຈັນກະພາກັນຂຶ້ນມາສອງຄົນກັບເຂີຍຫຼ້າ ທາງບ່າວເຂີຍຫຼ້າເພິ່ນໄດ້ແຍກໄປທາງຄອບຄົວຂອງນ້ອງເຈດີ ພີ່ນ້ອງເນາະ. ທາງສ່ວນບ່າວຈັນນີ້ກະໄດ້ຫວນຄືນເຂົ້າມານີ້ແຫຼະພີ່ນ້ອງເນາະ ມາອັບເດດເຮືອນຊານບ້ານຊ່ອງຂອງນ້ອງຕະໂລະໃຫ້ພໍ່ແມ່ພີ່ນ້ອງເບິ່ງອີກຕື່ມພີ່ນ້ອງເອີຍເນາະ. ປ້າ ມາແລ້ວກໍ ໂອ້ ນ້ອງເພິ່ນນັ້ນວ່າ ນ້ອງເພິ່ນເຮັດອັນນີ້ໃໝ່ພີ່ນ້ອງເອີຍເນາະ. ທາງຕະໂລະເພິ່ນເຮັດເອງໄດ້ບໍ່ນີ້ເນາະ? ໂອ້ ງາມບາດນີ້ ພຽງຄັກບາດນີ້ພີ່ນ້ອງເອີຍ. ນີ້ເພິ່ນປັບໜ້າດິນໂຕນີ້ໃຫ້ມັນງາມເນາະ ໃຫ້ມັນກ້ຽງວ່າຊັ້ນຊະພີ່ນ້ອງເອີຍ. ອັນນີ້ກໍເປັນໝ່ອງລາວຕາກຜ້າລາວ ທາງນີ້ພີ່ນ້ອງເອີຍເນາະ. ຈັກຊິເໝາະບໍ່ເໝາະກະຈັ່ງວ່າກັນອີກ ອັນນີ້ພີ່ນ້ອງເອີຍເນາະ. ໂອ້ ແຕ່ວ່າກ້ຽງກວາຍງົດງາມເຮືອນເນາະ. ໂອ້ ເອົາໆ ພີ່ນ້ອງເອີຍ ສະບາຍດີນ້ອງ. ໂດຍ ສະບາຍດີ. ເນາະ ເອົາ ພີ່ນ້ອງເອີຍເນາະ ສະບາຍດີ ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ເປັນຈັ່ງໃດ ທຳຄວາມສະອາດອີ່ຫຍັງຮຽບຮ້ອຍເບິດແລ້ວ? ໂດຍ. ຫ້ອງນ້ຳເດ້ ເຂົ້າແລ້ວບໍ່? ເຂົ້າແລ້ວ. ເຂົ້າແລ້ວ. ໂດຍ. ໂອ້ ພີ່ນ້ອງເອີຍ ໂອ້ ນີ້ລາວເຮັດ ລາວກ້ຽງໃໝ່ເບິດເລີຍເນາະ. ໃສ່ຫ້ອງນ້ຳເບິ່ງພີ່ນ້ອງເອີຍເນາະ ຈຶ່ກຈັກ. ໂອ້ ຍັງບໍ່ທັນມີຖັງນົງຖັງນ້ຳເນາະ. ໂດຍ. ເຈົ້າອາບນ້ຳນີ້ມັນໄຫຼຄັກຢູ່ບໍ່ນ້ອງນີ້? ໄຫຼ. ນ້ຳບໍ່ໄດ້ອັ່ງບໍ່? ໂດຍ. ນ້ອງລ້າງແລ້ວ. ໂອ້ ເບິ່ງໆໆ ເພິ່ນພີ່ນ້ອງເອີຍ. ໂອ້ ເນາະ ເປັນແທ່ນເປັນຫຼ່ຽມຄັກອີ່ຫຼີ ຊ່າງຊີມຊ່າງເພິ່ນເຮັດພີ່ນ້ອງເອີຍ. ເປັນໝ່ອງວາງອັນເຄື່ອງອາບນົງອາບນ້ຳກໍໄດ້ເນາະ. ນີ້ ໂອ້ ເນາະ ກ້ຽງກວາຍງົດງາມພີ່ນ້ອງເອີຍ ສຳລັບຫ້ອງນ້ຳນ້ອງເພິ່ນເນາະ ໂຕນີ້. ໂອ້ ເພິ່ນມີຕຽງໃໝ່ບໍ່ນີ້? ໂດຍ. ຮະ? ເຮັດຕຽງເອງບໍ່ນີ້? ໂດຍ. ໂອ້ໂທ້ ອໍ ອັນເພິ່ນເອົາເສດ ໄມ້ເກົ່າໂຕເຮືອນເຈົ້າພຸ້ນບໍ່ມາເຮັດນີ້? ໂດຍ. ອັນນີ້ເພິ່ນເຮັດເອງພີ່ນ້ອງເອີຍເນາະ ທາງຕະໂລະ. ສະບາຍ ນັ່ງກິນເຂົ້າ. ນັ່ງນອນຫຼິ້ນຢູ່ຕະລຸ່ມຕະລ່າງກາງເວັນເນາະ. ໂດຍ. ໂອ້ ກະນີ້ນ້ອງເພິ່ນເຮັດເອງພີ່ນ້ອງເອີຍເນາະ ກະຖືວ່າກະໃຊ້ໄດ້ຢູ່ເນາະ ງາມວ່າຊັ້ນຊະ. ແຕ່ວ່າເຮັດເປັນແບບຕິດອັນນີ້ເລີຍບໍ່ນ້ອງ? ອັນນີ້ເຈົ້າເຮັດຕິດອັນເຮືອນໄວ້ເລີຍບໍ່? ໂດຍ. ແບບຍ້າຍບໍ່ໄດ້ບໍ່? ຍ້າຍໄດ້. ແບບວ່າເຮົາຢາກໂຈມອອກນອກອອກຫຍັງກໍໄດ້ບໍ່? ໄດ້. ອັນນີ້ນ້ອງເພິ່ນເຮັດເອງເດ້ພີ່ນ້ອງເອີຍເນາະ ກະ ໂອ້ ງາມໆໆ ກະໂອເຄຢູ່. ຄວາມຈິງແມ່ເພິ່ນວ່າຢາກໃຫ້ນັ້ນພຸ້ນ ຢາກໃຫ້ເຈົ້າເອົາໄມ້ໄຜ່ຫັ້ນ. ໂດຍ. ເອົາໄມ້ໄຜ່ມາຜ່າເປັນນິ້ວເປັນນິ້ວແລ້ວຕອກ ມັນຈັ່ງເຢັນເພິ່ນວ່ານອນນະ. ໂດຍ. ເນາະ ດຽວຈັ່ງປ່ຽນໃໝ່ກໍໄດ້ເນາະ ບໍ່ໄດ້ເນາະ. ໂດຍ. ອັນນີ້ເພິ່ນເຮັດພໍໄດ້ນອນກ່ອນ ພໍໄດ້ນັ່ງກິນເຂົ້າສະບາຍ ໝ່ອງກິນເຂົ້າກິນນ້ຳວ່າຊັ້ນຊະ. ທາງໃນເຮືອນທາງນັ້ນເດ້ ເຮັດນີ້ໃດ? ເອົ້າ ຄືມີນ້ຳໂຕນີ້ ເຈົ້າລ້າງບໍ່? ຂ້ອຍລ້າງຍັງບໍ່ແຫ້ງ. ໂອ້ ພີ່ນ້ອງເອີຍ ໂອ້ ມັນຊິບໍ່ໄດ້ອັນວ່າ ໃຫ້ຊ່າງເພິ່ນເຈາະຮູນ້ຳອອກບໍ່ ອັນນີ້ເນາະ? ໂດຍ. ເພາະວ່ານີ້ເວລາລາວລ້າງນີ້ພີ່ນ້ອງເອີຍ ນ້ຳມັນໄຫຼບໍ່ອອກເນາະ. ໂດຍ. ຕ້ອງຫາແນວກວດອອກນ້ອງເອີຍ ຫາແນວກວດນ້ຳນະ ກວດອອກທາງອັນວ່າປະຕູພີ້ກໍໄດ້ເນາະ ກວດຈວດ ຈວດ ຈວດໄລ່ອອກຫັ້ນນະ. ຄັນບໍ່ຊັ້ນກໍຕ້ອງໄດ້ເຈາະຮູເນາະ. ໂດຍ. ເຈາະໝ່ອງແກ່ກົກເສົານີ້ ໃຫ້ມັນນ້ຳມັນລະບາຍອອກນອກພຸ້ນເລີຍເນາະ. ໂດຍ. ຄັນຊັ້ນນີ້ ນ້ຳມັນກໍຊິຖ້ວມອັນໝ່ອງຫຼັບໝ່ອງນອນຊຸມເຈົ້າແລ້ວ ອັນນີ້ພີ່ນ້ອງເອີຍເນາະ ຄຳວ່າບໍ່ເຈາະຮູ. ມີແຕ່ສອງທາງ ຄືເຈາະຮູ ຫຼືວ່າເອົາໄມ້ກວດນ້ຳຫັ້ນອອກເນາະ. ມີແຕ່ເຮັດແບບນັ້ນເອົາພີ່ນ້ອງເອີຍ. ໂຕ ໄປ ອອກມານອກກ່ອນພີ່ນ້ອງເອີຍ. ໂຕ ເດັກນ້ອຍກໍມັກປານຫຍັງແຫຼະອັນນີ້ເນາະ ມັນເຢັນ. ໄປເລາະເບິ່ງທາງຫຼັງບ້ານຢູ່ພີ່ນ້ອງເອີຍ. ເອົາ ອັນນີ້ເຈົ້າປັບເອງບໍ່ອັນນີ້? ໂດຍ. ໂອ້ ເພິ່ນເຮັດອັນ ເອົາດິນບົດດິນຊາຍເນາະ ແຕ່ວ່າກໍຍັງເຫຼືອຢູ່ເນາະ. ໂດຍ. ຍັງເຫຼືອຫຼາຍຢູ່ ດິນບົດດິນຊາຍພີ່ນ້ອງເອີຍ. ຂ້ອຍເອົາໜ້ອຍດຽວ. ແຕ່ຢູ່ລຸ່ມຂ້ອຍເອົາດິນຕົວນັ້ນ ເອົາດິນຕົວນັ້ນສ່ວນໃສ່. ໂດຍ. ແປງເອົາໄປຊີ້ແຫຼະນ້ອງເອີຍ. ເວລາຟ້າລົມຝົນຕົກກະມາເບິ່ງເນາະ. ໂດຍ. ກວຍນ້ຳບໍ່ໃຫ້ນ້ຳເຊາະລົງໄປ. ໂອ້ ງາມໆ ໂອ້ ເຫັນເຈົ້າເຮັດໄປຊີ້ກໍດີໃຈແລ້ວພີ່ນ້ອງເອີຍເນາະ. ນີ້ ໃສ ໂອ້ ພີ່ນ້ອງເອີຍ ຕັດພາບມາທາງຫຼັງບ້ານເພິ່ນ ເພິ່ນເອົາອັນນີ້ເຮັດຖົມລຽບຮ້ອຍເນາະ. ໂດຍ. ລຽບຮ້ອຍແລ້ວພີ່ນ້ອງເອີຍ. ອັນນັ້ນປູນບໍ່? ໂດຍ. ຍັງເຫຼືອຢູ່ສາມສອບ ຕີໄປສາມສອບແຫຼະພີ່ນ້ອງເອີຍເນາະ. ອັນນີ້ເກັບໄວ້ດີໆເດີ ລະວັງຝົນຖືກເດີ. ໂດຍ. ເນາະ ເພາະວ່າທາງແມ່ເພິ່ນຍັງບໍ່ທັນແລ້ວເດ້ນີ້ເນາະ ຍັງຊິໃຫ້ເຈົ້າເຮັດຫ້ອງຄົວຢູ່ເນາະ. ໂດຍ. ເຮັດໝ່ອງໃດເດ້ຫ້ອງຄົວນີ້ພີ່ນ້ອງເອີຍ ບາດນີ້ ທາງຕະໂລເພິ່ນວ່າຢາກໝ່ອງນີ້ບໍ່? ໂດຍ. ນ້ຳມັນຊິບໍ່ມາຖ້ວມບໍ່ບາດນີ້? ກະກວຍນ້ຳລົງໄປພຸ້ນເນາະ ກວຍຄອງລົງໄປພຸ້ນ ທາງແລ້ວນ້ຳ. ເຮັດໃຫ້ມັນນະກະໂດຍ. ໃນການ ຢ່າຫຍອກກັນເດີລູກເດີ ຢ່າຫຍອກກັນເດີ. ໄປ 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 ໄປຫຼິ້ນທາງອື່ນໄປເນາະ. ກ້ຽງກວຍງົດງາມບາດນີ້ ກະທຳນັ້ນກະເຮັດຫ້ອງຄົວຢູ່ນີ້ກໍໄດ້ນ້ອງເອີຍເນາະ. ໝ່ອງນີ້ ເອົາ ມີແຕ່ຊັ້ນກະນີ້ ໃຫ້ນ້ອງເພິ່ນນີ້ແຫຼະ ເອົາຫຼັກສີ່ຕົ້ນ ອັນຫຼັກເສົາເກົ່າເຈົ້າຫັ້ນເນາະ. ວ່ານ້ອງວ່າຕັດໃໝ່ ຕັດເອົາໃໝ່. ໂດຍ. ເອົ້າ ໂຕເກົ່ານັ້ນມັນບໍ່ດີບໍ່? ຢ້ານນ້ຳໃສ່ບໍ່ດົນ. ໂອ້ ຢ້ານມັນດອກໄວ. ໂດຍ. ເອົ້າ ອັນນັ້ນກໍບໍ່ແມ່ນເສົາເຈົ້າບໍ່ໂຕນະ? ເສົາຂ້ອຍ. ຫານມັນ ໂອ້ຍ ຫຼັກແກ່ນຄັກຢູ່ເດ້ນະເນາະ. ໂດຍ. ເອົາໂຕທີ່ວ່າມັນງາມໆ. ຕັດໃໝ່ກະໄປລອງເບິ່ງເນາະ ມັນຊິມີຢູ່ບໍ່ໄມ້ ເພິ່ນບໍ່ຫວງບໍ່ຫ້າມບໍ່? ບໍ່. ສີ່ຕົ້ນ ສີ່ລຳ ເອົາບໍ່ຍາວປານໃດນ້ອງເອີຍເນາະ ເອົາປະມານ ເຈົ້າມາຝັງສີ່ຕົ້ນ ປິ່ນໜ້າໄປພຸ້ນເນາະ. ໂດຍ. ປິ່ນໜ້າເຂົ້າໄປເຮືອນເຈົ້າກໍໄດ້ນີ້ ເອົາໝ່ອງນີ້ເລີຍນີ້ພີ່ນ້ອງເອີຍ ນີ້ ເຮັດປະມານ 2 ແມັດຄູນ 2 ແມັດຫັ້ນເນາະ ຄວາມກວ້າງ 2 ແມັດ ຍາວ 2 ແມັດ ແລ້ວກະດຽວສັງກະສີນີ້ ໝຸ່ນມາແລ້ວ ສັງກະສີເກົ່າເຈົ້າເນາະ ຕ້ອງໄດ້ຊື້ສັງກະສີໃໝ່ເນາະ. ໂດຍ. ຕ້ອງອັນລອງເບິ່ງ ລອງເບິ່ງ ດຽວຊິພາເຮັດ. ຂ້ອຍບໍ່ຮູ້ເຄາະມ້າງອອກ ມັນກໍແພງໝຸ່ນໝົດ ມັນກໍໝຸ່ນໄປເລີຍ. ໂດຍ. ເອົາ ໂອເຄຊັ້ນພີ່ນ້ອງເອີຍ ມີແຕ່ດຽວຈັ່ງວ່າກັນອີກໂຕນັ້ນເນາະ ດຽວຈັ່ງວ່າກັນອີກ ດຽວຊິປຶກສາທາງແມ່ເພິ່ນກ່ອນພີ່ນ້ອງເອີຍ ແມ່ເພິ່ນພໍດີແລ້ວນີ້ ປະສົມປູນເບິດນີ້ກໍເທຍົກຂຶ້ນນີ້ພີ່ນ້ອງເອີຍເນາະ ໃຫ້ເຈົ້າຂຸດປັບໃໝ່ອີກ ໃຫ້ມັນສູງໆຈາກໜ້າດິນຂຶ້ນໜ້ອຍໜຶ່ງ ເພາະວ່າມັນຢ້ານນ້ຳຖ້ວມເນາະ ຢ້ານເຈົ້າຈູໄຟບໍ່ໄດ້ບາດໃດ. ເຮັດຢູ່ນີ້ກໍໄດ້ ເຮືອນໄຟເຮັດບໍ່ຕ້ອງໃຫຍ່ດອກພີ່ນ້ອງເນາະ ພໍໄດ້ຈູໄຟກາງຄືນ ເອົາສັງກະສີຈັກສາມແຜ່ນສີ່ແຜ່ນເນາະ ງາມໆ ອັນນີ້ຄັກປານໃດພີ່ນ້ອງເອີຍ ກ້ຽງກວາຍເນາະ ອັນຕົ້ນໄມ້ຍັງບໍ່ທັນປູກບໍ່ນີ້? ໂດຍ. ໂອ້ ເອົາ ດຽວຊິພາປູກ ດຽວຊິພາປູກມາລອບນີ້. ໂດຍ. ນີ້ເຫັນບໍ່ ມັນເຫຼືອງເບິດແລ້ວນີ້ພີ່ນ້ອງເອີຍເນາະ. ໂດຍ. ຕົ້ນໝາກຫຸ່ງ. ຂ້ອຍວ່າຢາກປູກຜູ້ດຽວ ແຕ່ວ່າອ້າຍວ່າຖ້າອ້າຍກ່ອນ ກໍເລີຍຖ້າ ຢ້ານປູກປະ ຢ້ານບໍ່ຖືກຈຸດເນາະ. ໂດຍ. ມາ ລອບນີ້ຊິມາບອກວ່າຊີ້ຈຸດກໍໄດ້ ມາເນາະ ໄປ ມາພີ້ ມາພີ້ກໍໄດ້ພີ່ນ້ອງ ນ້ອງເພິ່ນຈັ່ງບໍ່ໄດ້ຖ້າເດີເນາະ. ເອົາຢູ່ນີ້ຕົ້ນໜຶ່ງເດີນ້ອງ ນີ້ ຢູ່ນີ້ຕົ້ນໜຶ່ງ. ໂດຍ. ເອົາໝາກມ່ວງກໍໄດ້ ເອົາໝາກມ່ວງຕົ້ນໃດກໍໄດ້ໃສ່ນີ້. ໂດຍ. ຕົ້ນໜຶ່ງເລີຍ ເອົາຂຸດເວິງຂຸມໃຫຍ່ໆເນາະ. ໂດຍ. ຂຸດຂຸມໃຫຍ່ໆ ຢູ່ນີ້ໜຶ່ງ ແລ້ວກໍຫຍັບມານີ້ ຢູ່ນີ້ໜຶ່ງ ກໍແນມບໍ່ໃຫ້ມັນໃກ້ຮົ້ວທາງນີ້ນຳແຫຼະເດີ. ໂດຍ. ເອົາ ເຈົ້າຊິເອົາໝາກມ່ວງກໍໄດ້ ເອົາໝາກຫຍັງກໍໄດ້ ຢູ່ນີ້ຕົ້ນໜຶ່ງ ແລ້ວກະຢູ່ນີ້ຕົ້ນໜຶ່ງ ນີ້ ອໍ ອັນນີ້ເຫຼັກເພິ່ນເດືອເນາະ. ໂດຍ. ເກັບໄວ້ເດີ ເກັບໄວ້ເດີ ຍັງຊິມີແນວເຮັດຢູ່ໄດ໋ນີ້ພີ່ນ້ອງເອີຍເນາະ. ໂດຍ. ເກັບໄວ້ ເກັບໄວ້ ຊັນໄວ້ໃຫ້ດີໆ ພີ່ນ້ອງເອີຍ. ຈື່ບໍ່ໝ່ອງມັນ? ໜຶ່ງ ສອງ ສາມ ກະສີ່ ຫຍັບລົງໄປພຸ້ນແຫຼະເນາະ. ມະເຂືອປູກຢູ່ຫັ້ນກໍໄດ້ເນາະ. ມະເຂືອໄປປູກພຸ້ນເລີຍ ໄປປູກຢູ່ແຖວໜ້າບ້ານເຈົ້າພີ້ກໍໄດ້ ມະເຂືອນະ. ນີ້ ປູກແຖວໝ່ອງເຈົ້າ ໂອ້ ເພິ່ນຈູດຮຽບຮ້ອຍເລີຍພີ່ນ້ອງເອີຍເນາະ. ນີ້ປູກນຳໝູ່ນີ້ກໍໄດ້ ມະເຂືອນີ້ ຂຸດເປັນຂຸມຄັກໆ. ອັນນັ້ນ ອັນເມຍເຈົ້າບໍ່ເຮັດອັນນີ້ ຊິເຮັດນານຜັກບໍ່? ໂດຍ. ເອົາປູກແຖວນີ້ກໍໄດ້ ມະເຂືອ ໝາກຫຍັງຫັ້ນພີ່ນ້ອງ ກັບໝາກຫຸ່ງ ໝາກຫຸ່ງກໍປູກແຖວນີ້ກໍໄດ້ເດີ. ໂດຍ. ແຕ່ວ່າແຖວນັ້ນນັ້ນປູກເປັນໝາກມ່ວງ ໝາກມ່ວງ ໝາກມ່ວງ ແລ້ວກໍໝາກລຳໄຍ ແລ້ວກໍໝາກເງາະບໍ່ ມື້ນັ້ນພີ່ນ້ອງເອີຍ ມັນມີສາມສີ່ຕົ້ນດອກເນາະ. ປູກແລ້ວເດີ ບໍ່ຕ້ອງຖ້າອ້າຍກໍໄດ້ເນາະ ເຈົ້າວ່າງຕອນກາງ ຕອນແລງຕອນຫຍັງ ແລ້ວຈັ່ງພາກັນປູກເລີຍກໍໄດ້ ບໍ່ເປັນຫຍັງເນາະ. ໂດຍ. ກ່ອນຊິປູກກໍເຈົ້າມີບໍ່ ຂີ້ງົວ ຂີ້ຝຸ່ນ ມີບໍ່? ຫາ. ຫາຂີ້ໄກ່ ຂີ້ແບ້ ໃຜກໍໄດ້ເນາະ ເອົາມາໃສ່ນຳ ມັນຈັ່ງງາມ. ແຕ່ວ່າ ໂອ້ຍ ດິນຊຸມເຈົ້າມັນຢາກງາມຢູ່ແລ້ວ. ໂດຍ. ປູກຫຍັງກໍຊົງຊິໄດ້ກິນຢູ່ດອກ. ປູກແລ້ວກໍຈັ່ງພາກັນຫົດເນາະ. ໂດຍ. ດຽວຊິອັນນັ້ນ ເຈົ້າຂຸດ ລອງຂຸດເບິ່ງ ຂຸດຂຸມມັນຖ້າກໍໄດ້. ລະວ່າອັນມາ ດຽວຊິພາປູກກໍໄດ້ເນາະ. ໂດຍ. ອໍ ງາມໆໆ ໂຕນີ້ເພິ່ນເທຂອບອອກມາຄັກອີ່ຫຼີ ອັນນີ້ພີ່ນ້ອງເອີຍເນາະ. ເທິງເຮືອນຍັງບໍ່ໄດ້ມີໃຜນອນບໍ່? ບໍ່. ຮັກສາໄວ້ເດີ ປັດກວາດໄວ້. ໜ້າຊິເປັນວັນພະຫັດຂຶ້ນເຮືອນ ເພາະວ່າມື້ອື່ນນີ້ວັນພຸດເນາະ ວັນພຸດນີ້ຊິໄດ້ຫາຊື້ເຄື່ອງອຸປະກອນເຮືອນເຈົ້າສາກ່ອນ ເປັນສາດເປັນໝອນ ເຄື່ອງຂຶ້ນເຮືອນຫັ້ນແຫຼະເນາະ. ເພາະວ່າອາຈານຫາມາມື້ນີ້ຄ່ຳແລ້ວພີ່ນ້ອງເອີຍ ຊື້ຫຍັງບໍ່ທັນແລ້ວມື້ນີ້ເນາະ. ກໍເລີຍຊິ ໃຫ້ທາງຕະໂລເພິ່ນຕຽມໂຕກ່ອນມື້ນີ້ ເອົາເປັນວັນພະຫັດເນາະ. ໂດຍ ວັນພະຫັດ ວັນພະຫັດເດີ ບອກປ້າບອກລຸງເດີ. ບອກຄອບບອກຄົວ ບອກຍາດຕິພີ່ນ້ອງເຈົ້າຫັ້ນແຫຼະ ເຮືອນໃກ້ເຮືອນຄຽງເນາະ ວ່າວັນພະຫັດຕອນເຊົ້າເນາະ ກະແນວຢູ່ແນວກິນ ດຽວບ່າວຈັນປຶກສາທາງແມ່ເພິ່ນກ່ອນເນາະ ຊິເອົາຫຍັງ. ທາງແມ່ເພິ່ນວ່າບໍ່ຢາກໃຫ້ຂ້າສັດ ພີ່ນ້ອງເນາະ ໃຫ້ຊື້ເອົາເປັນຊີ້ນສົດ ຊີ້ນຈາກຕະຫຼາດຊີ້ນະ. ແຕ່ວ່າເລື່ອງຮີດຂອງເຈົ້າກະ ຊຸມເຈົ້າເຄີຍນັບຖືແບບນັ້ນກະເຮັດກະໄດ້ ບໍ່ເປັນຫຍັງເນາະ ຢ້ານມັນຜິດຮີດຊຸມເຈົ້າ. ແຕ່ວ່າແມ່ເພິ່ນບໍ່ສະໜັບສະໜູນຊື່ໆເນາະ. ດຽວຊຸມເຈົ້າຫາເອງເດີ ໂຕແນວເປັນໂຕສັດທີ່ວ່າເອົາມາຈ້ຳມາຫຍັງຫັ້ນນະເນາະ. ໂດຍ ໂຕນັ້ນຫາເອງໄດ້ກັນ. ໂອ້ ພີ່ນ້ອງເອີຍເນາະ ງົດງາມຫຼາຍ. ສະອາດສະອ້າງແບບນີ້ເນາະ ແມ່ເພິ່ນດີໃຈເດ້ນີ້ ພີ່ນ້ອງເອີຍເນາະ ເຫັນຊຸມເຈົ້າຮັກສາ. ອັນນີ້ຊຸມມ້າງມື້ໃດນີ້? ປະມານອ້າຍເມືອແລ້ວກໍສອງມື້. ນີ້ພີ່ນ້ອງເອີຍເນາະ ຍົກຂຶ້ນລະດັບຄວາມສູງຂອງດິນເພິ່ນເນາະ ກະງົດງາມ. ແຕ່ວ່າໂຕນີ້ເອົາໄວ້ກ່ອນ ໂຕນີ້ພີ່ນ້ອງເອີຍເນາະ. ດຽວຈັ່ງລົມກັບຊ່າງເພິ່ນເນາະ ຊ່າງເພິ່ນຈັກເພິ່ນຊິຢາກເອົາເທົ່າໃດແຫຼະ. ຍັງຊິໄດ້ເຮັດອັນນັ້ນງານອີກຢູ່ ຮ່ວມງານກັບຊ່າງອີກຢູ່ ເພາະວ່າຕ້ອງໄດ້ເທທໍ່ເກັບນ້ຳຢູ່ຫັ້ນອີກເນາະ. ນ້ອງເພິ່ນກໍຮັກສາຂອງດີຢູ່ພີ່ນ້ອງເອີຍເນາະ ຄັກແນ່. ກ້ຽງກວ່າ ຍັງບໍ່ທັນໄດ້ມານອນຊ້ຳແຫຼະ ວ່າຊັ້ນຊະເນາະ. ອັນປູນເຈົ້າຍັງບໍ່ໄດ້ເອົາເມືອໃສ່ບໍ່? ບໍ່. ດຽວຈັ່ງຄ່ອຍເຮັດກໍໄດ້ຊັ້ນພີ່ນ້ອງເນາະ. ໂດຍ. ແຕ່ວ່າບັດມື້ອັນຂຶ້ນເຮືອນຂຶ້ນຊານກະ ເຮົາກະບໍ່ຕາກເດີ ຜ້າແພ ຢ້ານແຂກຄົນເພິ່ນມາ ຢ້ານມັນບໍ່ງາມເນາະ. ເປັນສົ້ງເປັນຫຍັງເຮົາເກັບໄວ້ເບິດ ບໍ່ໃຫ້ມີແບບນີ້ເນາະ. ໂດຍ. ອັນນີ້ເຮົາກະຕາກເສື້ອຕາກແພໄດ້ຢູ່ດອກ ໜ້າບ້ານ ອັນກະທຳມະດາແຫຼະເນາະ ເປັນໝ່ອງຕາກເສື້ອຕາກແພ. ຝົນຍັງບໍ່ໄດ້ຕົກເລີຍບໍ່ ຕັ້ງແຕ່ອ້າຍເມືອນີ້? ໂດຍ. ຍັງບໍ່ມີຝົນເລີຍ? ໂດຍ. ໂຕ ເຮັດຈັ່ງໃດເດ້ສະບາດນີ້ພີ່ນ້ອງເອີຍເນາະ. ກ່ອນອື່ນເລີຍກໍຕ້ອງໄດ້ຕັດຜົມຕັດຜົມນ້ອງເພິ່ນອີກໄດ໋ນີ້ເນາະ. ຜົມກໍຍາວ ຍັງບໍ່ທັນງົດງາມສ່ຳໃດນີ້ເນາະ. ໂດຍ. ດຽວວ່າຈັນ ເມືອມື້ແລງວ່າຈັນຊິອັນສາກແບັດເຕີຣີ ແບັດເຕີລ່ຽນໄວ້ເນາະ. ງາມ ຂີ້ລ້າຍງາມກໍດຽວຊິຕັດໃຫ້ເດີ. ໂດຍ. ເນາະ ຈອງໂຕນີ້ພີ່ນ້ອງເອີຍເນາະ ບໍ່ໃຫ້ໄປຕັດນຳຊ່າງ. ຕັດນຳຊ່າງນີ້ຈັກພັນ? ບໍ່ເຄີຍໄປຕັດ. ເອົ້າ ຕັດຜົມແຕ່ເກົ່າເຈົ້າເຮັດຢູ່ໃດຊັ້ນ? ຂ້ອຍຕັດເອງ. ໂອ້ ຕັດເອງກໍເປັນ? ໂດຍ. ໂອ້ ແລ້ວກໍໝູ່ຢູ່ບ້ານຕັດໃຫ້. ບໍ່ເຄີຍຕັດນຳຊ່າງຈັກເທື່ອ? ໂດຍ. ເອົາ ພີ່ນ້ອງເອີຍເນາະ ໃສ່ສົ້ງໃສ່ເສື້ອອັນງາມໆເດີມື້ນັ້ນເດີ. ໂດຍ. ຊັກສົ້ງຊັກເສື້ອໄວ້ ຊິໃສ່ເສື້ອສີໃດກໍໄດ້ ອັນຂຶ້ນເຮືອນມາ ເອົາເສື້ອວ່າຈັນ ເອົາສີຟ້າກໍໄດ້ເດີ. ໂດຍ. ເນາະ ເອົາສີນ້ຳເງິນກໍໄດ້ ມັນຈັ່ງງາມ. ກັບລູກເມຍ ເມຍກໍໃຫ້ເມຍໃສ່ສິ້ນເດີ. ໂດຍ. ເນາະ ໃສ່ສິ້ນ ໃສ່ເສື້ອທີ່ແມ່ເພິ່ນເອົາໃຫ້ຫັ້ນເນາະ ຫຼືວ່າຊິໃສ່ເສື້ອອັນບ່າວຈັນເອົາໃຫ້ມື້ນັ້ນກໍໄດ້. ໂດຍ. ເສື້ອໂຕແຂນສັ້ນນະ ມັນຈັ່ງງາມເນາະ. ກະວ່າຈັກຄົນຂຶ້ນເຮືອນ ຫຼາຍບໍ່? ຫຼາຍ. ຫຶ? ຫຼາຍ. ເຂົ້າແລ້ວຍັງມີຢູ່ບໍ່ ເຂົ້າກິນເຈົ້າ? ໝົດແລ້ວ. ຕ້ອງໄດ້ຊື້ເຂົ້າອີກໄດ໋ນີ້ເນາະ. ໂດຍ. ກະສອບໜຶ່ງກໍຄືຊິພໍຢູ່ດອກ ແຂກຄົນເພິ່ນພີ່ນ້ອງ. ກະຫຼາຍຢູ່ເນາະ. ໂດຍ. ຫຼາຍຄົນນັ້ນແຫຼະ ເພາະວ່າເຮືອນໃກ້ເຮືອນຄຽງ ຊິປະໃຜກໍປະບໍ່ໄດ້ເດ້ນີ້ເນາະ. ຍາມເຮົາມີເຮົາກໍຫາໝູ່ ຍາມໝູ່ຍັງຫາເຮົາເນາະ. ໂດຍ. ຊ່ອຍວຽກຊ່ອຍງານ. ໄປໃສແດ່ ຖ້າບ່າວຈັນເມືອນີ້ ໄປເຮັດວຽກບໍ່ ມີບໍ່? ບໍ່. ບໍ່ໄດ້ເຮັດວຽກ. ມັນເບິດ ຢາກເບິດວຽກເດ້ເນາະ. ໂດຍ. ງານເບິດເດ້ນີ້ພີ່ນ້ອງເອີຍ. ສ່ວນຫຼາຍຊ່ວງທີ່ຕະໂລະເພິ່ນເຮັດວຽກຊ່ອຍສ້າງ ຊ່ວງນັ້ນແຫຼະເປັນຊ່ວງທີ່ເພິ່ນຈ້າງເນາະ. ໂດຍ. ຕອນນີ້ກໍໝົດແລ້ວວຽກ ເຂົາປູກຫຍັງກໍໝົດແລ້ວ. ຊ່ວງຈັກໜ້ອຍພຸ້ນແຫຼະ ມັນຫຍ້າຂຶ້ນພຸ້ນບາດນີ້ເນາະ. ໂດຍ. ຊ່ວງຫຍ້າ ນຳຫຍ້າໄຮ່ຫຍ້າສວນ ເພິ່ນຈັ່ງຊິຈ້າງໄປຖາງຫຍ້າ ຕັດຫຍ້າ ຊັ້ນຊະ. ບັນຍາກາດງາມໆ ພີ່ນ້ອງເອີຍເນາະ ຕອນແລງໆ ທາງບ່າວຈັນເນາະ ຕັດພາບມາທາງພີ້ເດີ ມື້ນີ້ພີ່ນ້ອງເອີຍເນາະ. ອັນມື້ນັ້ນເຈົ້າສັ່ງຫຍັງມື້ນະ? ປີ້ງໄກ່. ປີ້ງໄກ່ ຢາກໄດ້ປີ້ງໄກ່ໃຫ້ເອື້ອຍປັນເພິ່ນ. ໂດຍ. ເອື້ອຍປັນວ່າບໍ່ເຄີຍກິນປີ້ງໄກ່ບໍ່? ໂດຍ. ໂອ້ ບໍ່ເຄີຍກິນປີ້ງໄກ່ເຊໂນຈັກເທື່ອ. ນີ້ພີ່ນ້ອງເນາະ ບ່າວຈັນຈັດມາໃຫ້ ອັນນີ້ເອົາໄປໃຫ້ເອື້ອຍປັນເຈົ້າເດີ. ໂດຍ. ເອົາ ພີ່ນ້ອງເອີຍ ປີ້ງໄກ່ໂຕໜຶ່ງເນາະ. ໂອ້ ໂຕລະແສນປາຍພຸ້ນເດ້ນີ້ ພີ່ນ້ອງເອີຍ ໂຕ 130,000 140,000 ພຸ້ນເດ້ເນາະ. ໂດຍ. ອັນນີ້ຂອງເຈົ້າໂຕນີ້ເນາະ ສູ່ເລືອກເອົາໂຕໃດກໍໄດ້ ສ່ຳກັນນັ້ນແຫຼະເນາະ. ໂດຍ. ເອົາໃຫ້ອັນທາງເອື້ອຍປັນເຈົ້າໂຕໜຶ່ງ ແລ້ວກໍເຈົ້າກິນໂຕໜຶ່ງເດີ. ໂດຍ. ເອົາ ພີ່ນ້ອງເອີຍ ເນາະ ລອງກິນເບິ່ງປີ້ງໄກ່ເຊໂນເນາະ ວ່າຊິແຊບສ່ຳໃດ. ໂອ້ ໄປເຊໂນ ຄັນບໍ່ຊື້ປີ້ງໄກ່ນີ້ ສ່ຳໄປບໍ່ຮອດແຫຼະເນາະ. ປັນລາວໂຕໜຶ່ງເດີ. ໂດຍ. ເອົາ ມີແຕ່ປັດຖູໃຫ້ມັນກ້ຽງມັນກ່ອຍຄືເກົ່າຫັ້ນແຫຼະນ້ອງເອີຍເນາະ. ທາງເທິງກໍແລ້ວ ຂ້ອຍລ້າງ ລ້າງ ເຈົ້າເອົານ້ຳລ້າງຄັກແດ່. ໂດຍ. ໃສ່ພາຂຶ້ນເບິ່ງຢູ່ເນາະ. ໄປ ງາມເດ້ນີ້ພີ່ນ້ອງເອີຍ ກ້ຽງກ່ອຍຄັກ ເຫຼື້ອມມາມາບເນາະ. ໂອ້ ລາວເອົານ້ຳລ້າງຄັກແນ່ບໍ່? ໂອ້ ພີ່ນ້ອງ ຍັງບໍ່ທັນແຫ້ງປານໃດເດ້ນີ້ເນາະ. ໂທ້ ນີ້ພີ່ນ້ອງເອີຍເນາະ. ໂອ້ ແບບນີ້ແຫຼະນ້ອງເອີຍ ມາແຕ່ລະລອບແຕ່ລະລອບເນາະ ເຮືອນຊານເກັບໄວ້ໃຫ້ລະອຽດ ກ້ຽງໃຫ້ກ່ອຍ ມັນຕ້ອງໄດ້ເອົາສາດມາປູອີກເນາະ ມື້ນະ ພີ່ນ້ອງເອີຍ. ເກັບໄວ້ ເກັບໄວ້. ຢາງປະຕູ ແຕ່ວ່າຂ້ອຍເສຍດາຍ ຢາກໃສ່ຍາມຝົນຕົກ. ເກັບໄວ້ ເກັບໄວ້ເນາະ. ໂດຍ. ຍັງແປນເອີດເຕີດຢູ່ ຍັງບໍ່ມີຫຍັງພີ່ນ້ອງເດ້ເນາະ. ສຳລັບຕົວເຮືອນຕົວຊານຂອງນ້ອງກະບານ ນ້ອງບົວບານ ນ້ອງທະໂລະເພິ່ນເນາະ. ນີ້ ມີແຕ່ງາມແຕ່ເຮືອນນີ້ແຫຼະເນາະ ອຸປະກອນເຮືອນຍັງບໍ່ທັນມີ. ມື້ຊິຂຶ້ນເຮືອນຈັ່ງຄ່ອຍຂົນມາເນາະ. ໂດຍ. ຂົນກະຄືຊິບໍ່ຫຼາຍປານໃດ ຂອງເຮືອນນຳເຮືອນເຈົ້າເນາະ. ມີແຕ່ສົ່ງເສື້ອທີ່ທາງປ້າລຸງເພິ່ນແບ່ງໃຫ້ຫັ້ນເນາະ. ໂດຍ. ໃສ່ກະສອບມາ ກະເອົາໄວ້ຢູ່ຫ້ອງຕາລາງຫັ້ນກ່ອນກະໄດ້. ເປັນເສື້ອແພທີ່ອັນຍັງບໍ່ໄດ້ໃຊ້ເຈົ້ານະ ທີ່ອັນຢູ່ໃນເຮືອນເຈົ້າຕອນນີ້ນະ ເປັນໝໍ້ ເປັນໝໍ້ໜຶ້ງໝໍ້ແກງເນາະ. ໂດຍ. ເປັນພ້າເປັນມີດເຈົ້າຫັ້ນແຫຼະເນາະ. ຂົນມີແຕ່ເອົາໄວ້ຢູ່ຕາລາງຫັ້ນກ່ອນ ຢູ່ຫ້ອງ ຕົວຫ້ອງນອນຢູ່ຕາລາງຫັ້ນກ່ອນເດີເນາະ. ຄຳວ່າເຈົ້າທະຍອຍເອົາມາເລັກໆນ້ອຍໆກໍໄດ້ ເພາະວ່າຢູ່ເທິງເຮືອນນີ້ບໍ່ພາເອົາຫຍັງຂຶ້ນມາກໍຢ່າເນາະ. ໂດຍ. ແລ້ວວຽກກ່ອນ ຂຶ້ນເຮືອນແລ້ວຮຽບຮ້ອຍແລ້ວ ຈັ່ງເອົາຂຶ້ນມາເປັນສາດເປັນໝອນອີ່ຫຍັງຫັ້ນນະເນາະ. ກະບາງເທື່ອແມ່ເພິ່ນ ໄດ້ຍິນແມ່ເພິ່ນເວົ້າຢູ່ພີ່ນ້ອງເອີຍເນາະ ອາດຈະເອົາຜ້າເສື່ອໝອນຫຍັງໃໝ່ເບິດເລີຍຫັ້ນແຫຼະເນາະ. ດຽວລອງເບິ່ງວ່າຊິມີຫຍັງແດ່ເນາະ ດຽວຕິດຕາມ. ດຽວມື້ນີ້ທາງບ່າວຈັນກະຍັງບໍ່ທັນໄດ້ທັກຫາແມ່ເພິ່ນຢູ່ເນາະ ຈັກແມ່ເພິ່ນຊິໃຫ້ຊື້ຫຍັງແດ່. ໜ້າຊິມີເວລາກະກຽມຢູ່ນີ້ມື້ອື່ນ ມີແຕ່ມື້ອື່ນເນາະ ມື້ອື່ນນີ້ຕ້ອງໃຫ້ຄົບຫັ້ນແຫຼະ ເປັນນ້ຳດື່ມ ເຄື່ອງກິນ ເຄື່ອງຫຍັງຫັ້ນນະ ຕຽມໄວ້ເນາະ. ຊິມີຫຍັງ ປູປານາແນວບໍ່ ແລ້ວກະສ່ວນຫຼາຍເພິ່ນຂຶ້ນເຮືອນຢູ່ພີ້ ເພິ່ນເອົາຫຍັງ ສ່ວນຫຼາຍເອົາໃຫ້ຫຍັງໃຫ້ຄົນກິນ? ແລ້ວແຕ່ ຄັນຜູ້ໃດກໍງົວ ເຊີນໝູມາ. ເນາະ ຄັນເພິ່ນມີເນາະ. ໂດຍ. ເອົາງົວເປັນໂຕພຸ້ນແຫຼະເນາະ. ໂດຍ. ຄັນວ່າບໍ່ມີກໍມີແຕ່ແບ້ແຫຼະ ປາເນາະ ກໍບໍ່ມີແບ້ກໍໝູ. ກໍບໍ່ມີໝູ ກໍມີແຕ່ຂຶ້ນລ້າໆແຫຼະ ບໍ່ມີໝູ. ຂຶ້ນລ້າໆ. ສົມມຸດວ່ານີ້ ສົມມຸດເຈົ້າບໍ່ມີ ຄືບໍ່ມີຄືເຈົ້ານີ້ເນາະ. ໂດຍ. ຄິດຫາຫຍັງກໍບໍ່ໄດ້ຊີ້ນະ ກະຊິເຮັດແນວໃດບາດນີ້? ໄກ່ຂວັນຈັກໂຕນີ້ແຫຼະເນາະ. ໂດຍ. ພໍໄດ້ເຮັດພາເຂົ້າເນາະ. ໂດຍ. ຊື້ກະໂຕກ ກະໂຕກອັນງາມອັນໜຶ່ງ ກະຕົ້ມໄກ່ໂຕໜຶ່ງຫັ້ນ ພີ່ນ້ອງ ກະມີໝາກໄມ້ໝາກຕອກຫັ້ນແຫຼະເນາະ. ກ້ວຍ ໝາກແອັບປົງແອັບເປິ້ນ ໝາກສົ້ມເນາະ. ໂດຍ ພໍໃສ່ເປັນພາເຂົ້າຫັ້ນນະ ເປັນພາ. ບໍ່ມີກໍມີແຕ່ບໍ່ບອກໝູ່ແຫຼະ ຂຶ້ນລັກເລີຍ. ຂຶ້ນນອນແຕ່ຄອບຄົວເຮົາກໍໄດ້ເນາະ. ໂດຍ. ເອີ້ນໄປນັ້ນເອົາ ແນວບໍ່ມີອາຫານໃຫ້ໝູ່ເດ້ເນາະ. ໂດຍ. ກະຊິປະມານນັ້ນແຫຼະພີ່ນ້ອງເນາະ ຕາມມີນ້ອງເພິ່ນເວົ້າເນາະ. ໂດຍ. ຜູ້ໃດມີກະເວົ້າແຫຼະອັນນັ້ນພີ່ນ້ອງເອີຍ ຈັດບັດເຊີນພຸ້ນແຫຼະເນາະ. ໂດຍ. ໃສ່ບັດເຊີນເຫຼົ້າເບຍເປັນ 40-50 ລັງພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່ານ້ອງເພິ່ນວ່າບໍ່ມີກະແລ້ວແຕ່ວ່າຊັ້ນເນາະ ເອົາເປັນພໍເປັນພິທີກໍໄດ້ວ່າຊັ້ນພີ່ນ້ອງເອີຍ. ເອົາ ມີແຕ່ມື້ນີ້ມາອັບເດດກ່ອນເນາະ. ຢ້ານວ່າມັນຕົ້ນໄມ້ມັນອັນນັ້ນກະ ຈັກໜ້ອຍນີ້ເຈົ້າໄປຂຸດປູກໂລດກໍໄດ້ເດີນ້ອງເດີ. ໂດຍ. ເອົາ ຄືອ້າຍບອກຫັ້ນແຫຼະ ບໍ່ໃຫ້ມັນຊິດພຸ້ນປານໃດ ໃຫ້ຫຍັບມາຝັ່ງເຈົ້າພີ້ໜ້ອຍໜຶ່ງ ເພາະວ່າຢ້ານມັນເວລາມັນເປັນໝາກ ຢ້ານທາງນັ້ນເພິ່ນເອົາກິນເນາະ. ໃຫ້ຫຍັບ. ຂ້ອຍແຖວບ້ານຊາກນີ້ກໍຖາມຫຼາຍ. ເບິ່ງມື້ໃດຂຶ້ນເຮືອນໃໝ່ຢ່າບອກເດີ. ໂອ້ຍ ຂ້ອຍກໍຍັງບໍ່ຮູ້ເລີຍ. ຢ້ານບໍ່ມີແນວກິນໃຫ້ໝູ່ເນາະ. ໂດຍ. ເອົາ ພີ່ນ້ອງເອີຍ ໂອເຄ. ຂ້ອຍກໍມີແຕ່ເທື່ອດຽວນີ້ແຫຼະມີວຽກ. ແຕ່ພວກລາວຫຼາຍວຽກ ຫາເຈົ້າຕະຫຼອດເນາະ. ໂດຍ. ຈັກໜ້ອຍວຽກນັ້ນວຽກນີ້ຂ້ອຍກໍໄປຕະຫຼອດ. ນັ້ນລາວຈົນໜັກວ່າຢ່າປະຂ້ອຍເດີ. ເປີດຂ້ອຍບໍ່ຮູ້ເລີຍ. ມີແຕ່ໂອກາດດຽວນີ້ເນາະ. ໂດຍ. ທີ່ຈະຫາໝູ່ຫາພວກມາອຸ່ນມາແອ່ນນຳ ພີ່ນ້ອງເອີຍ. ກະເອົາ ພະຍາຍາມຫັ້ນແຫຼະພີ່ນ້ອງເອີຍເນາະ. ກິນເຫຼົ້າກິນເບຍກະຕ້ອງມີແດ່ຫັ້ນແຫຼະວ່າຊັ້ນຊະ ແຕ່ວ່າກະບໍ່ຢາກໃຫ້ມ່ວງໃຫ້ເມົາເດີນ້ອງເດີ. ເນາະ ຢາກໃຫ້ແລ້ວເຮືອນແລ້ວວຽກ ຍໍຄູ່ຍໍຄົນສາກ່ອນຈັ່ງເອະອຸ່ນເນາະ. ໂດຍ. ບໍ່ແມ່ນວ່າຊິຫ້າມບໍ່ໃຫ້ກິນເຫຼົ້າກິນເບຍດອກພີ່ນ້ອງເອີຍ. ກະຕ້ອນຮັບແຂກຄົນໃຫ້ມັນສຳເລັດກ່ອນ ຈັ່ງມ່ວນເນາະ. ໂອ້ ຈັກຊິມ່ວນນີ້ໃດເດວ່າຊັ້ນພີ່ນ້ອງເອີຍເນາະ. ຕູ້ກອງກໍບໍ່ມີເນາະ. ໂດຍ. ມີແຕ່ນັ່ງຊຸມແຊວກັນຊື່ໆນີ້ແຫຼະເນາະນ້ອງເນາະ. ໂດຍ. ໂອເຄ ເອົາເນາະ ດຽວມື້ນີ້ທາງອັນນັ້ນກ່ອນເນາະ ອ້າຍໄປທາງອື່ນກ່ອນ. ໂດຍ. ທາງເຈົ້າກະ ຄຳວ່າມີເວລາກະຂຸດອັນນັ້ນປູກໂລດເດີ. ໂດຍ. ປູກເປັນຢູ່ຕິ ຕົ້ນໄມ້ປູກໄດ້ຢູ່ຕິ? ໄດ້. ປູກແລ້ວກໍຫົດເນາະ. ຍາວລົງໄປພຸ້ນ ໝາກເຂືອໝາກແຂ້ງນັ້ນ ໃຫ້ປູກແຖວນີ້ໂລດນະເນາະ. ໂດຍ. ໝາກເຂືອໝາກຫຸ່ງນະ ຢາຍແຖວນີ້ແຫຼະ ສີ່ຕົ້ນ ປູກຕາມອັນນ່າ ອັນລິມໆອັນນີ້ກໍໄດ້ເນາະ. ຈັ່ງງາມ ສ່ຳຊິກິນແຫຼະພີ່ນ້ອງເອີຍ. ເອົາ ດຽວແມ່ເພິ່ນທັກມາຢູ່ອີ່ນີ້ ດຽວບ່າວຈັນອ່ານລາຍແມ່ເພິ່ນກ່ອນເນາະ. ແມ່ເພິ່ນຊິໃຫ້ຊື້ຫຍັງຊື້ຫຍັງ ດຽວບ່າວຈັນຊິຈັດການມາໃຫ້ເດີ. ໂອເຄເນາະ ໄປ ມື້ນີ້ທາງອ້າຍຂໍໂຕກ່ອນເນາະ. ສະບາຍດີ. ຕຽມ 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 ເຈົ້າພີ່ນ້ອງເອີຍເນາະ ຕຽມໂຕເດີ. ໂອເຄ ດຽວຂຶ້ນມາລອບນີ້ກໍຊິກຳກັບເລື່ອງນີ້ແຫຼະພີ່ນ້ອງເອີຍເນາະ ເຄື່ອງຢູ່ຂອງກິນ ຂຶ້ນບ້ານໃໝ່ນ້ອງຕາໂລເພິ່ນ ວັນພະລືຫັດເດີພີ່ນ້ອງເອີຍເນາະ. ກະລຸ້ນເບິ່ງວ່າຂອງຢູ່ຂອງກິນຊິພວງຊິພໍແຂກຄົນສ່ຳໃດເນາະ ກະຕິດຕາມສ່ຳເຮົາມີນີ້ແຫຼະວ່າຊັ້ນຊະ. ນີ້ພີ່ນ້ອງ ນ້ອງເພິ່ນເກັບໄວ້ຢ່າງລະອຽດເລີຍ ອັນນີ້ກໍໄດ້ເນາະ ຕ້ອມໄວ້ຢ່າງດີ. ສະອາດສະອ້າງພີ່ນ້ອງເຮືອນເນາະ. ໂອ້ ຄັກຫຼາຍ. ເອົາ ຂໍໂຕກ່ອນຄລິບນີ້ພີ່ນ້ອງເນາະ ມາອັບເດດລ່າສຸດບ້ານຕະໂລະ ແລ້ວກະລຸ້ນຂັ້ນຕອນຕໍ່ໄປວ່າຊິມີອີ່ຫຍັງແດ່ມອບໃຫ້ນ້ອງເພິ່ນກ່ອນຂຶ້ນບ້ານເນາະ. ໄປພີ່ນ້ອງເອີຍ ທາງບ່າວຈັນຂໍໂຕກ່ອນ. ສຳບາຍດີເດີເນາະ ເບິດສູ່ຄູ່ສູ່ຄົນ.